ໃນຕອນແລງຂອງວັນທີ 6 ກໍລະກົດນີ້, ຄະນະນັກກິລາບານເຕະເຍົາວະຊົນ ຮຸ່ນອາຍຸບໍ່ເກີນ 10 ປີ ຫຼື U10 ຂອງສະໂມສອນເບສະຫວັນ FC ພ້ອມດ້ວຍຄະນະຄູຝຶກ ໄດ້ເດີນທາງກັບເຖິງນະຄອນຫຼວງວຽງຈັນ ຜ່ານດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ທ່າມກາງຄວາມຍິນດີ ຫຼັງຈາກສ້າງຜົນງານອັນຍິ່ງໃຫຍ່ດ້ວຍການຄວ້າແຊ້ມລາຍການບານເຕະເຍົາວະຊົນນານາຊາດ ໂຄປານາກາ 2026 ຫຼື U10 ທີ່ແຂວງຊຽງໃໝ່ ລາຊະອານາຈັກໄທ ລະຫວ່າງວັນທີ 4 ຫາ 5 ກໍລະກົດນີ້. ການເດີນທາງໃນຄັ້ງນີ້ ນຳໂດຍທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະຫະພັນບານເຕະຄົນພິການຕາແຫ່ງຊາດລາວ, ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ, ທັງເປັນປະທານກິດຕິມະສັກຂອງສະໂມສອນເບສະຫວັນ FC ທີ່ໄດ້ຮ່ວມເດີນທາງໄປຕິດຕາມ ແລະ ໃຫ້ກຳລັງໃຈນັກກິລາຢ່າງໃກ້ຊິດ, ສະທ້ອນໃຫ້ເຫັນເຖິງຄວາມສຳຄັນທີ່ມອບໃຫ້ແກ່ການພັດທະນາບານເຕະຮາກຖານ Grassroots Football ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການແຂ່ງຂັນລາຍການນີ້ມີທີມບານເຕະເຂົ້າຮ່ວມຈາກ 14 ປະເທດທົ່ວພາກພື້ນອາຊີ ປະກອບມີ ຍີ່ປຸ່ນ, ສາທາລະນະລັດເກົາຫຼີ, ຈີນ, ໄທ, ມາເລເຊຍ, ຫວຽດນາມ, ອິນໂດເນເຊຍ, ອິນເດຍ, ຟີລິບປິນ, ສິງກະໂປ, ລາວ, ມາລດີຟ, ມົງໂກເລຍ ແລະ ມຽນມາ. ໃນນັ້ນທີມເບສະຫວັນ FC ໄດ້ສ້າງຜົນງານຢ່າງສະຫງ່າງາມດ້ວຍການຊະນະຄູ່ແຂ່ງທຸກນັດຕະຫຼອດລາຍການ. ໃນຮອບແບ່ງກຸ່ມສາມາດເອົາຊະນະອອລສະຕາ 14 ຕໍ່ 0, ເອົາຊະນະອີໄລ 11 ຕໍ່ 0 ແລະ ຊະນະສະປາຕັນ 8 ຕໍ່ 1. ສ່ວນຮອບແປດທີມສຸດທ້າຍຊະນະຊຽງໃໝ່ FC BX ວັດຊິລະວິດ 7 ປະຕູຕໍ່ 0, ຮອບຮອງຊະນະເລີດຊະນະລຳປາງອາຣີນາ 7 ຕໍ່ 1 ແລະ ໃນນັດຊິງຊະນະເລີດເອົາຊະນະສະປິຣິດອາຄາເດມີ 5 ຕໍ່ 2 ຄວ້າຂັນແຊ້ມມາຄອງໄດ້ຢ່າງພາກພູມໃຈ. ນອກຈາກການຄວ້າແຊ້ມແລ້ວ, ສະໂມສອນເບສະຫວັນ FC ຍັງໄດ້ຮັບສິດເປັນຕົວແທນໄປເຂົ້າຮ່ວມການແຂ່ງຂັນລະດັບນານາຊາດທີ່ປະເທດສິງກະໂປ ໃນເດືອນພະຈິກປີ 2026 ນີ້ອີກດ້ວຍ. ຂະນະທີ່ລາຍການຕໍ່ໄປ, ທີມຈະເດີນທາງໄປແຂ່ງຂັນຢູ່ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ໃນວັນທີ 12 ກໍລະກົດນີ້. ຄວາມສຳເລັດໃນຄັ້ງນີ້ບໍ່ພຽງແຕ່ເປັນຄວາມພາກພູມໃຈຂອງສະໂມສອນເບສະຫວັນ FC ເທົ່ານັ້ນ, ແຕ່ຍັງເປັນຄວາມພາກພູມໃຈຂອງວົງການບານເຕະເຍົາວະຊົນລາວ ທີ່ສາມາດສ້າງຊື່ສຽງໃນເວທີນານາຊາດ ແລະ ຢືນຢັນວ່າ ການພັດທະນາບານເຕະຮາກຖານຂອງລາວກຳລັງກ້າວໄປສູ່ລະດັບທີ່ສູງຂຶ້ນຢ່າງຕໍ່ເນື່ອງ. ໃນບັນດານັກກິລາທັງໝົດ ຍັງມີນ້ອງນິວ ພອນປະເສີດ ສິດທິວົງ ຈາກແຂວງຈຳປາສັກ ເປັນຕົວແທນພຽງຜູ້ດຽວຈາກແຂວງທີ່ໄດ້ຮ່ວມສ້າງປະຫວັດສາດໃນຄັ້ງນີ້.